ແກ່ນ້ອງນ້ອຍ ຊາວໜຸ່ມ ເຍົາວະຊົນ ນັກຮຽນ ເພື່ອໄດ້ຮຽນຮູ້ຫຼັກພະທຳຄຳສອນຂອງພຸດທະສາສະໜາ ເພື່ອໃຫ້ປູກຝັງໄວ້ໃນສຳນຶກໃນການຕອບແທນບຸນຄຸນພໍ່ແມ່. ໂຄງການໄດ້ເປີດສະໝັກນັກຮຽນເຍົາວະຊົນເຂດບ້ານຕາດຜາແດງ ແລະ ເຂດບ້ານໃກ້ຄຽງ ເຂົ້າຮ່ວມບັນພະຊາສາມະເນນ. ຫຼັງຈາກນັ້ນໄດ້ມີພິທີບັນພະຊາສາມະເນນ ໂດຍໄລຍະການຝຶກຕະຫຼອດ 10 ວັນ ມີຜູ້ເຂົ້າຮ່ວມບວດເປັນສາມະເນນ 13 ອົງ, ລາສິກຂາໜຶ່ງອົງ ແລະ ມີນ້ອງນ້ອຍ ເຍົາວະຊົນນັກຮຽນມາໄຫວ້ພະສວດມົນໃນແຕ່ລະມື້ໂດຍປະມານ 30 ຄົນ. ໂຄງການໄດ້ເລີ່ມຕັ້ງແຕ່ວັນທີ 1 ມິຖຸນາ ຫາວັນທີ 10 ມິຖຸນາ. ການຝຶກການສອນ ພາກວິທະຍາກອນໄດ້ມີການສອນທັງທິດສະດີ ແລະ ພາກປະຕິບັດ, ມີການຝຶກສະມາທິ ໂດຍສະເພາະເນັ້ນຫຼັກສິນຫ້າ ໃຫ້ທ່ອງໃຫ້ຈື່ ເພື່ອເປັນພື້ນຖານໃນການດຳເນີນຊີວິດ ໃຫ້ມີຄວາມກະຕັນຍູກະຕະເວທີ, ຮູ້ຈັກບຸນຄຸນຂອງພໍ່ແມ່ ແລະ ຍັງໄດ້ສອນເລື່ອງວັດທະນະທຳລາວ, ການຂາບໄຫວ້ຫ້າປະການ ແລະ ຍັງມີການສູດສາລະພັນ. ສາມ ລາຍຊື່ພະວິທະຍາກອນມີດັ່ງນີ້: ໜຶ່ງ ພະອາຈານຟ້າວ ລົດຈະນາ ເປັນຫົວໜ້າຄະນະ, ສອງ ພະອາຈານບຸນຊາຍ ສິລິປັນໂຍ ເປັນຄະນະ, ສາມ ພະອາຈານມິ່ງ ໄວນາດາ ເປັນຄະນະ, ສີ່ ພະອາຈານທອງ ເປັນຄະນະ, ຫ້າ ພະອາຈານໄຊພອນ ສຸວັນນີ ເປັນຄະນະ. ສີ່ ທີ່ປຶກສາໂຄງການ, ທີ່ປຶກສາໂຄງການໂດຍມີພະອາຈານໃຫຍ່ ປະລິນຍາເອກ ດາວສະເດັດ ເລີດມະນີ, ຄະນະບໍລິຫານງານປະຈຳການ, ຮອງຫົວໜ້າກຳມາທິການການຕ່າງປະເທດ ສູນກາງ ມປສ. ສອງ ພະອາຈານປະລິນຍາໂທ ອຸດສາ ເພັງພະຈັນ, ຄະນະບໍລິຫານງານປະຈຳການ, ຮອງປະທານ ອປສ ເມືອງອາດສະພອນ. ຫ້າ ການປະຕິບັດກິດຈະວັດແຕ່ລະມື້. ການປະຕິບັດກິດຈະວັດແຕ່ລະມື້ຈະມີພາກເຊົ້າ, ພາກບ່າຍ ແລະ ພາກຄ່ຳ. ພາກເຊົ້າກໍຕັ້ງແຕ່ເວລາ 4 ໂມງ 30 ຈົນຮອດເວລາ 11 ໂມງ ສັນເຂົ້າທ່ຽງ. ພາກບ່າຍກໍຈະມີຕັ້ງແຕ່ເວລາ 12 ໂມງ, ບ່າຍ 2 ໂມງ ຈົນຮອດ 16 ໂມງເຄິ່ງ, ໂດຍເນັ້ນການຝຶກສະມາທິເດີນຈົງກົມທີ່ວັດປ່າຖ້ຳພະລາສີ. ພາກຄ່ຳ ຕັ້ງແຕ່ເວລາ 6 ໂມງ 30 ເປັນຕົ້ນໄປ ຈະໄດ້ມີການໄຫວ້ພະ, ສູດມົນ, ນັ່ງສະມາທິ, ຝຶກຊ້ອມສາລະພັນ ແລະ ຫຼິ້ນກິດຈະກຳຖາມຕອບບັນຫາທາງທຳ. ຫົກ ກິດຈະກຳບິນທະບາດພາຍໃນເຂດຕົວເມືອງອາດສະພອນ ແລະ ອຸທຸມພອນ. ການບິນທະບາດໄດ້ດຳເນີນໃນທຸກໆເຊົ້າຂອງເຂດບ້ານໃກ້ຄຽງ ເພື່ອເປັນການເຜີຍແຜ່ພຸດທະສາສະໜາ. ການອອກບິນທະບາດໃນທຸກໆຄັ້ງແມ່ນຈະໄດ້ມີໜັງສືແຈ້ງ ເພື່ອຂໍແຜ່ບິນທະບາດກ່ອນ 2 ວັນ ເພື່ອໃຫ້ພໍ່ແມ່ປະຊາຊົນໄດ້ກຽມພ້ອມ ກະກຽມເຄື່ອງໃສ່ບາດ ວັດຖຸທານຕ່າງໆ. ການບິນທະບາດພາຍໃນໄລຍະ 10 ມື້ນີ້ມີທັງໝົດບິນທະບາດພາຍໃນບ້ານສາມຄັ້ງ ແລະ ບິນທະບາດພາຍນອກບ້ານຫ້າຄັ້ງ, ລວມທັງໝົດແປດຄັ້ງ, ໂດຍຢູ່ໃນເຂດເມືອງອຸທຸມພອນຫົກໝູ່ບ້ານ ແລະ ເຂດເມືອງອາດສະພອນ 12 ໝູ່ບ້ານ. ງົບປະມານເບື້ອງຕົ້ນໃນການຈັດງານ, ງົບປະມານເບື້ອງຕົ້ນໃນການຈັດງານແມ່ນຄະນະສົງວັດໃໝ່ໂຊກຄຳໄດ້ເອົາເງິນທາງວັດເພື່ອເປັນການດຳເນີນໂຄງການກ່ອນ. ລາຍຮັບຈາກໂຄງການ, ໜຶ່ງ ຮັບບໍລິຈາກ, ລາຍຮັບຈາກຄະນະສົງວັດໃໝ່ໂຊກຄຳແຜ່ ຈາກບໍລິຈາກ ມື້ເປີດໂຄງການໄດ້ 3,300,000 ກີບ. ຮັບຈາກການບິນທະບາດແຕ່ລະມື້ ເປັນເວລາເກົ້າມື້ ລວມທັງໝົດ 12,955,000 ກີບ, ລວມລາຍຮັບທັງໝົດ 30,255,000 ກີບ. ລາຍຈ່າຍໃນແຕ່ລະມື້ໃນການຊື້ອາຫານຈະມີລາຍຈ່າຍແຕ່ລະມື້ ມື້ໜຶ່ງ 1,500,000 ກີບ ຄືໄລຍະເວລາ 10 ມື້ ຕົກຢູ່ 15 ລ້ານ. ຄ່ານ້ຳມັນໃນການອອກຮັບບິນທະບາດທຸກຄັ້ງ ມີທັງໝົດ 18 ຄັ້ງ, ຄັ້ງລະ 350,000 ກີບ, ລວມເປັນເງິນ 4,500,000 ກີບ. ໄດ້ນຳພານ້ອງນ້ອຍສາມະເນນໄປທັດສະນະສຶກສາທີ່ວັດພະທາດໂພນ, ພະທາດຫີນຫານ ແລະ ພະທາດພະນົມນ້ອຍ, ໃຊ້ງົບ 4,800,000 ກີບ. ໃສ່ບາດຖະຫວາຍໃຫ້ແກ່ພະຄູບາອາຈານທີ່ໄດ້ມາຮ່ວມມື້ເປີດໂຄງການ ແລະ ຖະຫວາຍນ້ຳມັນເປັນຈຳນວນປັດໄຈ 10,500,000 ກີບ, ລວມລາຍຈ່າຍທັງໝົດ 34,800,000 ກີບ. ລວມລາຍຈ່າຍທັງໝົດ ລວມລາຍຮັບ ແລະ ລາຍຈ່າຍທັງໝົດ ລາຍຈ່າຍ 30,255,000 ກີບ, ລາຍຮັບ ລາຍຈ່າຍ 34,800,000 ກີບ ຖືວ່າຕິດລົບ 4,545,000 ກີບ. ຄວາມຫຍຸ້ງຍາກໃນການຈັດໂຄງການ. ເນື່ອງຈາກໂຄງການບັນພະຊາສາມະເນນ ຖືວ່າເປັນຈັດຄັ້ງທຳອິດຂອງໝູ່ບ້ານ ຍັງມີຂໍ້ບໍ່ສະດວກຫຼາຍດ້ານ ຍ້ອນບໍ່ມີປະສົບການ ເຊັ່ນ ການວາງແຜນບາງດ້ານຍັງບໍ່ຮັດກຸມ, ການແລ່ນເອກະສານຍັງບໍ່ຄ່ອງຕົວ ແລະ ນ້ອງນ້ອຍສາມະເນນຍັງບໍ່ເຄີຍຝຶກອົບຮົມໃດໆມາ ແລະ ນ້ອງນ້ອຍສາມະເນນອ່ານໜັງສືບໍ່ໄດ້ເກືອບ 90 ເປີເຊັນ, ຄົນທີ່ມາບວດບໍ່ສາມາດອ່ານໜັງສືອອກໄດ້ ຈຶ່ງເຮັດໃຫ້ການສອນນັ້ນຍາກສຳລັບພະວິທະຍາກອນທີ່ຈະສອນ. ນອກນັ້ນ ຍັງມີຍາດໂຍມບາງກຸ່ມຍັງບໍ່ເຂົ້າໃຈວັດຖຸປະສົງ ຮູບແບບຂອງໂຄງການຢ່າງຊັດເຈນ. ສິ່ງທີ່ໄດ້ຮັບຈາກໂຄງການ